ພີ່ນ້ອງມາ ໄປ ມານັ່ງຢູ່ທີ່ໃໝ່ນີ້ກໍໄດ້ຕຸ ນັ່ງຢູ່ດິນນີ້ໂລດກໍໄດ້ວ່າ ບໍ່ເປັນຫຍັງດອກວ່າ. ຢູ່ໃສ? ເອົາ ຢູ່ນີ້ກໍໄດ້ດອກ ຊິເປັນໄປຊັ້ນເດ້. ພີ່ນ້ອງເອີຍ ມີວຽກມາເວົ້ານຳຕື່ມຈັກໜ້ອຍຢູ່ ພີ່ນ້ອງເອີຍ. ທີ່ນີ້ບໍ່ທັນໄດ້ເວົ້າຫຍັງນຳ ຈ່າຍແຕ່ຄ່າດິນຊື່ໆ ກິນນີ້ກໍໄດ້. ເວົ້າວຽກນຳບັກຫຳກັບພໍ່ຕູ້ກ່ອນບາດນີ້. ໂຕ ຫຼັງຈາກຈ່າຍຄ່າຖົມດິນ ແລ້ວກໍເພິ່ນຖົມດິນໃຫ້ລຽບຮ້ອຍແລ້ວ ພີ່ນ້ອງເອີຍເນາະ. ກໍຊິມີເລື່ອງມີລາວ ມີຂ່າວມາແຈ້ງຕໍ່ໄດ້ບາດນີ້. ພີ່ນ້ອງເອີຍເນາະ ສະບາຍດີເດີ ພໍ່ຕູ້ ນ້ອງບຸນທະວີ ສະບາຍດີ FC ເນາະ. ໂຕ ພີ່ນ້ອງ FC ບໍ່ວ່າຊິຢູ່ໃກ້ຢູ່ໄກ ພໍ່ຕູ້ໄດ້ເບິ່ງຢູ່ບໍ່ຄລິບຊຸມເຮົານີ້ ໄດ້ເຫັນຢູ່ບໍ່? ບໍ່ໄດ້ມີໂທລະສັບ. ນ້ອງບໍ່ໄດ້ໃຫ້ເບິ່ງບໍ່ຊະ? ບໍ່. ແມ່ເຈົ້າໄດ້ເບິ່ງແລ້ວບໍ່? ເບິ່ງ ລາວເບິ່ງຄູ່ມື້. ເພິ່ນເຫັນແລ້ວຕິ? ເຫັນແລ້ວບັດນີ້ ລາວບອກລາວເບິ່ງຄູ່ມື້. ຕະກີ້ບໍ່ຈັກແນວເບິ່ງວ່າຊັ້ນ. ເຂົາບອກແລ້ວເບິ່ງຄູ່ມື້. ອັນ ເຫັນ ອ້າຍເຫັນເຈົ້າໄຫ້ເຈົ້າຫຍັງ ເຈົ້າເປັນຫຍັງອັນນັ້ນ ຕອນນັ້ນ ອ້າຍ ຕອນນັ້ນບໍ່ໄດ້ມາ. ແມ່ຮ້າຍ. ຮະ? ແມ່ຮ້າຍ. ແມ່ຮ້າຍເຈົ້າ? ຮ້າຍເລື່ອງຫຍັງແຫຼະ? ຈັກເພິ່ນຮ້າຍເລື່ອງໄຟ. ເດ້ ໄຟອັນນີ້ເດ້ ໄຟແສງອາທິດເພິ່ນນີ້ ມັນບໍ່ເພ ເພແລ້ວແມ່ກໍເອົາເປັນນຳຊູຫັ້ນແຫຼ້ວ ວ່າເຮັດແນວໃດກໍບໍ່ຄັກ. ມັນກໍເນາະ ມັນກໍເດັກນ້ອຍ ມັນກໍຖອດເຂົ້າຖອດອອກ ແລ້ວບ່ອນລະຮູປັກສຽບ. ໜຶ່ງມາກໍເຂົາສຽບເຂົ້າໄປແລ້ວ ມັນຢາກຖອດເຂົ້າບັກຂ້ວຍນັ້ນນີ້ ມັນກໍມີການນິ່ງຕິ່ງເນາະ ບໍ່ຄືເຮົາ ເຮົາຜູ້ໃຫຍ່ກໍໄດ້ ເຮົາສຽບເຂົ້າໄປແລ້ວ ບາດເຮົາຢາກຖອດ ເຮົາບໍ່ຂ້ວຍນະ ເຮົາຈັບ ເຮົາຂົ່ມກະດານໄວ້ ເຮົາຖອດປຸດບາດດຽວ. ໂດຍ. ມັນລະບໍ່ມັກເສຍ ກະສຽບເຂົ້າແລ້ວບັດຊິຖອດລະຂ້ວຍນັ້ນນີ້ ໂອ້ຍ ບໍ່ເຫິງ ເລື່ອງຮູປັກສຽບ. ແມ່ຮ້າຍເຈົ້າ. ເອົາໄວ້ຫັ້ນແຫຼະວ່າ. ແມ່ນບໍ່ເລື່ອງໄຟ? ບັດມາກູຈະຊິແປງເອົາ. ຢ້ານໄຟເພິ່ນເສຍ. ແຕ່ເຫິງແລ້ວເພິ່ນຊື້ນີ້ ວ່າດອກ ເຮັດໄດ້ກໍໄດ້. ຊື້ເດືອນ ຄັນລວມກັນກໍເດືອນປາຍແລ້ວ. ແຕ່ເພິ່ນມາແຕ່ວັນທີ 19. ຊື້ ໄຟມັນກໍຕ້ອງເສຍແດ່ແຫຼະ ໃຫ້ເວົ້າ ຊິໃຫ້ມັນຢັ້ງຢືນຕະຫຼອດບໍ່ຊະ? ແບັດມັນໝົດ ບໍ່ແມ່ນມັນເສຍ. ມັນບໍ່ແດດຕິ? ໂດຍ. ມັນບໍ່ແດດ ມັນກໍບໍ່ ໄຟມັນກໍບໍ່ແຮງເນາະ. ໄຟມັນກໍບໍ່ແຮງ ຂອງ ປົກກະຕິແຫຼະ. ເພິ່ນກໍຢ້ານ ເວົ້າງ່າຍໆ ຢ້ານຊຸມເຈົ້າເຫັນເພຫັ້ນແຫຼະ ໃຫ້ເກັບອອມ ໃຫ້ ບໍ່ຢາກໃຫ້ມັນເພໄວວ່າຊັ້ນຊະ. ຜູ້ໃຫຍ່ເພິ່ນມັນກໍທຳມະຊາດແຫຼະພີ່ນ້ອງ ແຕ່ເຮົາຊິເກັບອອມສ່ຳໃດ ກໍເພຄືເກົ່າ. ຂອງຊັ້ນເພິ່ນກໍບໍ່ໄດ້ຂາຍເດ້ເນາະ ຮ້ານມັນ. ແມ່ນເລີຍ. ຄັນບໍ່ເພຈັກເທື່ອ. ໜຶ່ງມາກໍເດັກນ້ອຍໃຊ້ ມັນກໍບໍ່ຄືຜູ້ໃຫຍ່ໃຊ້. ທຳມະດາແຫຼະ. ເປັນອັນຊາຍສາກ ສາກອັນໂຄມມັນເຍືອງຫັ້ນນະ ມັນກໍສາກບໍ່ເຂົ້າ ເຂົາກໍຕັດ ບໍ່ກໍໃຫ້ຂ້ອຍເຫັນແຕ່ສົນມັນແຖວນັ້ນ. ຕັດບັດນີ້ ສາຍອ້າຍໃຫ້ມັນໃຊ້ຍັງໃຊ້ໄດ້ຢູ່ບໍ່ຊະ? ສາກຢູ່. ກໍເກັບໄວ້ສາກໂລດ ມັນເຂົາສາຍຂອງແທ້ໄດ້ໃຫ້ອ້າຍເອົາໃຫ້ ສາຍເສື້ອສາກໂທລະສັບໃຫ້. ພີ່ນ້ອງເອີຍ ເອົາ ມາເຂົ້າເລື່ອງເຂົ້າລາວເລີຍ ບໍ່ຕ້ອງອ້ອມຄ້ອມບັດນີ້ ພີ່ນ້ອງເອີຍເນາະ. ຄືໃນນີ້ ພໍ່ຕູ້ເດີ ກັບນ້ອງບຸນທະວີ ອ້າຍຊິມາບອກຂ່າວຄາວເຈົ້າ ຫຼັງຈາກມື້ນັ້ນ ບໍລີໄດ້ປະກາດຄລິບລົງໄປ ເວົ້າເລື່ອງອັນນ່າ ບໍລີເວົ້າເລື່ອງນ້ອງບຸນທະວີ ເລື່ອງສ້າງເຮືອນສ້າງຊານ ແຈ້ງເລື່ອງງົບໄປ ວ່າມັນຂາດຢູ່ເທົ່າໃດຫັ້ນນະ ພີ່ນ້ອງເອີຍເນາະ. ແລ້ວກະບໍລີແຈ້ງມື້ນັ້ນຫັ້ນ ຄຸຍກັບພໍ່ຕູ້ແຫຼະ ບໍລີບອກວ່າບໍລີມີຢູ່ປະມານ 10,000 ບາດ. ຖ້າສົມມຸດວ່າຊ່າງເພິ່ນເອົາ 10,000 ແລ້ວມັນພໍຢູ່ຄ່າຊ່າງ ແຕ່ຍັງບໍ່ພໍແຕ່ຄ່າຊື້ເຄື່ອງມາເຮັດ ບໍລີນະ ບໍລີເວົ້າແນວນັ້ນພີ່ນ້ອງ. ແລ້ວວັນນີ້ແຫຼະ ທາງເອື້ອຍຜູ້ເກົ່າຫັ້ນແຫຼະ ເອື້ອຍຜູ້ເກົ່າທີ່ເພິ່ນເຄີຍຊ່ອຍນ້ອງບຸນທະວີ ທີ່ບໍລີແບ່ງເອົາເງິນ 100 ດອນ ທີ່ 2 ລ້ານກວ່າໃຫ້ພໍ່ຕູ້ຕອນນັ້ນ ໃຫ້ພໍ່ຕູ້ ໃຫ້ນ້ອງບຸນທະວີ ແລ້ວພໍ່ຕູ້ໃຫ້ນ້ອງບຸນທະວີ ໃຫ້ພໍ່ຕູ້ເກັບໄວ້ໃຫ້. ແລ້ວວັນນີ້ເອື້ອຍເພິ່ນຝາກເງິນມາຕື່ມ ເພິ່ນຝາກເງິນມາ 500 ດອນລາ. ພໍ່ຕູ້ຈັກຢູ່ວ່າເງິນດອນລານະ? ຮູ້. ເກົ່າ. ຜູ້ເກົ່າ. ຜູ້ເກົ່າ. ເພິ່ນຝາກເງິນມາ 500 ໂດລາແຫຼະ ບ່າວລີໄປແຕກເງິນກີບມາ ມັນກໍໄດ້ຢູ່ປະມານນີ້ແຫຼະນີ້ ເບິ່ງ ຍົກມາໃຫ້ເບິ່ງ ແຕກເປັນເງິນກີບມາແລ້ວ. 10 ລ້ານບໍ່? 10 ປາຍລ້ານ. 10 ປາຍລ້ານ. ຕົວນີ້ນະເງິນອີກເຈົ້າໜຶ່ງ ອັນນີ້ບໍ່ກ່ຽວຕົວນີ້. 11 ລ້ານ 500. ນີ້ ເອົາ ຈັບເບິ່ງນ້ອງ. ເທົ່າໃດຫະ ແໜບໜຶ່ງນະ 10 ລ້ານຕົວນະ. ແຕ່ວ່າຕົວປາຍມັນໄດ້ເບິ່ງດູ ເຈົ້າແກະເບິ່ງດູ ເຈົ້ານັບເບິ່ງດູ ຕອນນີ້ ອັນນີ້ນະ 10 ລ້ານ. ຕົວນັ້ນ 10 ລ້ານ ເຈົ້ານັບເບິ່ງຕົວນັ້ນເທົ່າໃດປາຍມັນ ບ່າວລີກໍເກັບໄວ້ ແຍກໄວ້ຕ່າງຫາກເລີຍ. ແສນ 500,000 500,000 507,000 508 590,000 62 64. 500,000. 564,000. 564,000. ອັນນັ້ນ 10 ລ້ານ 564,000. ທາງເອື້ອຍເພິ່ນຝາກມາເປັນ Western Union 10 ຕົວເລກ ແລ້ວມັນຢາກໄດ້ໜ້ອຍຈັກໜ່ອຍ. ຫຼັງຈາກຮ້ານເພິ່ນຫັກເພິ່ນຫຍັງອອກເບິດແລ້ວ ມັນເຫຼືອສ່ຳນີ້ ພີ່ນ້ອງເອີຍນະ ເງິນ ຫຼືວ່າຖ້າເປັນເງິນໂດລາກໍ 500 ດອນ. 500. 500 ດອນ. ຖ້າວ່າເປັນແປດຕົວເລກນະ MoneyGram ນະ ມັນໄດ້ຫຼາຍຕົວນີ້ ໄດ້ຫຼາຍກວ່າ ກໍບໍ່ລື່ນກັນຫຼາຍດອກເນາະ ເລັກ ທຳມະດາເລີຍ ດຽວວ່າ 100 ໜຶ່ງໄດ້ 2 ລ້ານເອັດ. ບໍ່ຮອດໃດ ບໍ່ຮອດ ບໍ່ໄດ້ຮອດໃດ ມັນລົງອີກເນາະ. ແມ່ນ ບໍ່ຮອດ ແມ່ນຊິເງິນລົງ. ຕອນນັ້ນເຈົ້າເວົ້ານຳຂ້ອຍວ່າ 100 ໜຶ່ງໄດ້ 2 ລ້ານເອັດ. 100 ໜຶ່ງໄດ້ ບາງທີກໍ 2 ລ້ານເອັດ 2 ລ້ານ 90 2 ລ້ານ 80. ບາດນີ້ ຫຼືບາດມັນລົງອີ່ຫຼີກໍ 2 ລ້ານ 50 ກໍມີ 100 ໜຶ່ງ ແລ້ວແຕ່. ອັນນີ້ມັນຖືກ 2 ລ້ານປາຍ ກໍສອງ 500 ມັນກໍ 10 ລ້ານ ປາຍມັນກໍໜ້ອຍໜຶ່ງ. ແມ່ນ ມັນຢູ່ທີ່ວິທີການຝາກພ້ອມ. ມັນຢ້ານວ່າພໍ່ຕູ້ບໍ່ຈັກ ມັນມີຫຼາຍແບບ. ຊິແມ່ນ ແບບໄດ້ຫຼາຍ ແບບໄດ້ບໍ່ຫຼາຍ. ແມ່ນແຫຼະ ພີ່ນ້ອງ. ຫຼັງຈາກອັນ ຈັບໄວ້ຫັ້ນ ຈັບໄວ້ ຈັບ ພີ່ນ້ອງເອີຍເນາະ. ແລ້ວກໍໄດ້ເງິນຕົວນີ້ມາ ເງິນຕົວ 500 ດອນນີ້. ແລ້ວກໍອັນນີ້ກໍເປັນເງິນອີກເຈົ້າໜຶ່ງ ອັນນີ້ນີ້ລ້ານໜຶ່ງ ເປັນຂອງຜູ້ໃຫຍ່ໃຈບຸນເພິ່ນຄືກັນນີ້ກະ ແຕ່ວ່າຄົນລະເຈົ້າ. ເພິ່ນຝາກມາໃຫ້ອ້າຍແຫຼະ ອ້າຍຊິເກັບໄວ້. ໂຮມກັນໃຫ້ເປັນເທົ່າໃດຫະ ໂຮມກັນຫະ? ເປັນ 11 ລ້ານ. 11 ລ້ານ 5 ແສນ 5 ແສນ ເຂົາຈະມັດໄວ້ໃຫ້ 64,000. 11 ລ້ານ 564,000 ແລ້ວກໍກັບເງິນເກົ່າອ້າຍ ເງິນເກົ່າອ້າຍຕອນນັ້ນນະ ເຮົາເວົ້າມີຢູ່ 10,000 ເວົ້າງ່າຍໆຊະ ມີຢູ່ 10,000 ແລ້ວກະບໍລິຈ່າຍຄ່າດິນໄປແລ້ວກີ້ນີ້ 3 ລ້ານປາຍ ຫຼືວ່າ 6,000 ບາດ. ແຕ່ວ່າກະຊິເອົານຳບໍ່ຕຽງບໍ່ ຫຼືບໍ່ຕຽງຊິເກັບໄວ້ເປັນຊ່ອຍກັນເປັນຄ່າສ້າງບໍ່ ກະຈັ່ງວ່າກັນ ໂຕນັ້ນບໍ່ມີບັນຫາດອກ. ກະມີແຕ່ອ້າຍຊິຕັ້ງເສົາເທຄານໃຫ້ເຈົ້າກ່ອນເດີ. ພໍ່ຕູ້ຊິຕັ້ງໃຫ້ຫຼານກ່ອນ ເພາະວ່າມັນໄດ້ເງິນຄ່າສ້າງຄ່າຊື້ເຄື່ອງມາແລ້ວເດ້ບັດນີ້. ແລ້ວກະຊິຫາຊ່າງມາຄຸຍກັນ ພີ່ນ້ອງ ວ່າເພິ່ນຊິເອົາລາຄາເທົ່າໃດ ຈັ່ງໃດຈັ່ງວ່າກັນ ພີ່ນ້ອງເອີຍເນາະ. ຊ່າງມີຢູ່ບໍ່ນຳບ້ານນີ້? ກໍມີ ມັນມາຫຼິ້ນນຳຂ້ອຍ ມັນວ່າຄັນບັດເຈົ້າມາແຫຼະ ຄັນເຈົ້າຕ້ອງການແຫຼະ ມັນໃຫ້ໂທຫາມັນ. ມັນຈະມາລົມກັບເຈົ້າ. ມັນເວົ້າແນວນັ້ນ. ໄດ້ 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 ໄດ້. ແຕ່ວ່າຄືໂຕດີມັນ ໂຕຂ້ອຍເວົ້າຫັ້ນແຫຼະ ແປ້ນແບບນັ້ນ ມັນຊິເອົາມາເອງ. ຄືກີ້ນີ້ຫັ້ນ ພໍ່ຕູ້ລາວເວົ້ານຳຄລິບບໍ່ຍາວ ແຕ່ວ່ານຳຄລິບບໍ່ລີລາວຍັງບໍ່ທັນເວົ້າ. ພໍ່ຕູ້ເວົ້າໃຫ້ເຮົາຟັງໃໝ່ກໍໄດ້. ມັນວ່າຄັນມັນໄດ້ເຮັດນຳຊິເຈົ້າ ໂດຍ ເລື່ອງໄມ້ແບບນັ້ນ ເທຄານ ໂດຍ ມັນຊິເອົາມາເອງ ເອົາມາເອງນະ ເທຄານແລ້ວ ແລ້ວ ລາວກໍຊິມາມ້າງເອົາ. ບັດແກະອອກມັນແຂງແລ້ວກໍແກະອອກ ມັນກໍຊິແກ່ເມືອໄວ້ຄືເກົ່າ. ເຮົານີ້ບໍ່ຕ້ອງໄດ້ຊື້ໄມ້ຕີແບບ. ເຮົາບໍ່ໄດ້ຊື້ໄມ້ຕີແບບ. ອັນນັ້ນໄດ໋. ມັນເວົ້ານຳຂ້ອຍ ທາງຊ່ວຍຫຼານມັນເວົ້າ. ຢູ່ໃນບ້ານນີ້ ບ້ານພໍ່ຕູ້ພຸ້ນບໍ່ ບ້ານເຮົາໄປ? ບ້ານໃນນີ້ແຫຼະ ເຮືອນມັນຢູ່ນີ້ ບ່ອນປາກທໍ່ນີ້. ໂອເຄ ໂອເຄ. ໃກ້ເຮືອນຫຼັງສີຟ້າ. ມັນກໍຊິຊວນໝູ່ມາເຮັດນຳສອງສາມຄົນ. ແນວໃດມັນກໍ ໝູ່ມັນນັ້ນ ເອົາມັນເອງມາ. ດຽວນີ້ມັນໄປໃສ່ບານປະຕູເຂົາຢູ່ ເອົາໂທກະເຂົ້າມາແລ້ວເນາະ. ກະມື້ນີ້ເຮົາຢາກຟ້າວແດ່ຈັກໜ່ອຍ ໝູ່ກໍຊິໄປທາງອື່ນແຫຼະ. ກະຊັ້ນກະອາດຊິເປັນມື້ອື່ນ ແລ້ວເຮົາຊິແລ່ນອັນນ່າ ກ້ອງກະໝຸນແຫຼະ. ຈັ່ງ ມາຄົບກັນເນາະ. ເອີ ຄັນເຮົາມາ ເຮົາມາກ່ອນ ເຮົາມາກ່ອນ ແລ້ວເຮົາຊິໂທຫາລາວ ໃຫ້ລາວມາຄຸຍກັນ. ເອີ ວ່າມັນພໍຈ້າງບໍ່ ລາວເອົາຖືກເອົາແພງສ່ຳໃດ ຈັ່ງມາຄຸຍກັນ. ສົມມຸດວ່າຕັ້ງເສົາ ເທຄານ ເທຄານ ຕັ້ງເສົາແລ້ວກໍກໍ່ຝາຊາວ ກໍ່ຝາຊາວ ເທຄານທັບ ເຈົ້າ ແລ້ວຈົບ. ເອົານຳເທົ່າໃດ ດິນແລ້ວເຮົາຈັ່ງຫາເຂົາມາຖົມເອງບັດເລີຍ. ເອີ ເຂົາອັນນັ້ນເລີຍໃດ ເຂົາເທຍຶດພ້ອມໃດ ເຂົາມານີ້ ເຂົາຂັ້ນຕອນມາແລ້ວ ມັນກໍເອົາໄມ້ມາເນັ່ງໆ ແລ້ວມັນກໍແທກເທົ່ານັ້ນແມັດ ເທົ່ານີ້ແມັດ ແລ້ວມັນກໍຂຸດຂຸມ ຂຸດຂຸມລົງ ຂຸດຂຸມລົງ ແລ້ວມັນກໍເທກັນເປື້ອນ ເທກັນເປື້ອນກ່ອນຊິເອົາເສົານີ້ລົງ. ເຂົ້າໃຈ. ເທກັນເປື້ອນປະ 3-4 ມື້ແລ້ວມັນແຂງແລ້ວຈັ່ງເອົາເສົາລົງ ເອົາເສົາລົງແລ້ວເຮົາກໍມາຕັ້ງຂຶ້ນ ເຮົາຈ່າຍໃຫ້ມັນທ່ຽງ ມັນກໍກ້ອຍປູນອີກ ເທທັບ. ກໍເຂົ້າໃຈ ດິນນັ້ນເຂົ້າຖົມຫ້ອງຫັ້ນແຫຼະ. ເອີ ແລ້ວເຮົາກໍຕ້ອງຫາມາຖົມ ແມ່ນລະວະ? ອັນນັ້ນກ້ອຍປູນໄດ້ມາຖົມໂຕນີ້. ກໍເຂົ້າໃຈຢູ່ ດິນຖົມຫ້ອງຫັ້ນນະພໍ່ຕູ້. ເອີ ຖົມເສົາ. ເອີ ຖົມເສົານະຕ່າງຫາກ ແຕ່ດິນຖົມຫ້ອງຫັ້ນນະ. ຖົມຫ້ອງ ຈັກລະວະ? ມັນບໍ່ໄດ້ພຽງໂຕນີ້ເນາະ ມັນ ບໍ່ແລ້ວ ກໍຕ້ອງກໍ່ຂຶ້ນ ຕ້ອງຄູນໂຕນີ້ຂຶ້ນອີກເທື່ອໜຶ່ງໃດ. ມັນຕ້ອງໄດ້ຊິເອົາດິນມາໃສ່ອີກ. ແມ່ນ ດິນມາໃສ່ອີກເທື່ອໜຶ່ງ. ມັນກໍ ຄືໂຕນີ້ນະ ເຮົາມັນຖົມເປັນດິນເດີ່ນຊື່ໆເດ້ ດິນເດີ່ນຊື່ໆ. ເອີ ແລ້ວເຮົາກໍ່ ເຮົາຕ້ອງກໍ່ເອວມັນຂຶ້ນເດ້. ເອີ ກໍ່ເອວ ຕ້ອງຫາດິນມາຖົມໂຕນັ້ນອີກ ເນາະ. ຍັງຊິໄດ້ຖົມອີກ ຍັງຊິໄດ້ຖົມອີກເທື່ອໜຶ່ງ. ເອີ ເອີ ນັ້ນໆ ໄດ໋ ຄັນວ່າເຮົາບໍ່ມີເງິນ ຫຼືເຮົາກໍໄປຫາເຊາະໄປຂຸດເອົາບໍ ຈ້າງລົດໄຖລົດຫຍັງເຂົ້າມາຖົມກໍໄດ້. ເຮົາມີເງິນເຮົາຈ້າງເພິ່ນມາຕໍ່ເລີຍກໍໄດ້ ຖ້າວ່າມີນະ. ເອີ ກໍແລ້ວຈັ່ງວ່າກັນດອກ ຕົວນະ ຊ່າງມັນດອກ ແລ້ວຈັ່ງວ່າກັນ. ມັນຍັງອີກ ມັນເປັນອີກຂັ້ນຕອນໜຶ່ງຫັ້ນນະ. ເອີ ອັນນີ້ມັນເປັນດິນເມືອງ ດິນເດີ່ນເນາະ. ອັນນີ້ມັນເປັນດິນເດີ່ນໄດ໋. ເອີ ຄວາມໝາຍວ່າ ແລ້ວເຮືອນນ້ອງບຸນທະວີມັນກໍຊິສູງຂຶ້ນໄປອີກ. ເອີ ເດ້ ອັນນີ້ມັນເປັນເດີ່ນເດ້ ຄວາມໝາຍວ່າ ເດີ່ນວ່າຊິປຸກ ເດີ່ນບ່ອນຊິປຸກເຮືອນ. ແລ້ວກໍເພິ່ນຕ້ອງຂຸດເສົາລົງໃນດິນນີ້. ເຮົາຊິເອົາລົງຈັກເຊັນ ຈັກເຊັນ ຈັ່ງວ່າກັນຫັ້ນນະ ຈັ່ງວ່າກັນກັບຊ່າງ ຈັ່ງວ່າກັນ. ເອີ ຫຼືພໍ່ຕູ້ມັກສ່ຳໃດ ມັກຕື້ນມັກຍາວ ຫຼືກໍເຮົາກໍຈັ່ງມາຄຸຍກັນອີກ ຕົວນັ້ນບໍ່ຍາກດອກ. ເອີ ກໍປຸກເຮືອນຕາມໃຈຜູ້ຢູ່ ຜູກອູ່ຕາມໃຈຜູ້ນອນ ມັກສູງມັກຕ່ຳສ່ຳໃດກໍເຮົາກໍບອກເພິ່ນ ບໍ່ມີບັນຫາດອກ ຕອນ ມັນຢູ່ໃນດວດມັນຫັ້ນແຫຼະ ຄັນດວດມັນ 70 ກໍ ອັນຮູຄານມັນນະເນາະ. ເອີ ບໍ່ ເຂົາອັນນັ້ນເຮົາຜູກເອົາກໍໄດ້ ນະ ກ່ຽວເອົາ. ອຸ້ຍ ມັນບໍ່ແໜ້ນ ບໍ່ຢາກແໜ້ນບໍ່? ເຫັນວ່າຍັງວ່າຢາກຝັງເລິກ. ບໍ່ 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 ກໍເບິ່ງຕົວຈິງ ສົມມຸດວ່າຮູຄານມັນ 70 ເຮົາຊິຝັງ 40 ບໍ່ ຫຼືຊິຝັງ 30 ເຮົາກໍຕ້ອງແນວນັ້ນໄດ໋. ຄັນ 40 ມັນກໍຍັງ 30 ເຊັນ ເຂົາກໍ່ຝາຊາວຂຶ້ນມາແລ້ວກໍເທຄານທັບ. ກໍຈັ່ງວ່າກັນດອກ ແລ້ວພໍ່ຕູ້ກໍໄປເບິ່ງໃຫ້ເພິ່ນເຈາະຈັກແມັດຊັ້ນນະ ຕອນນັ້ນບໍ່ມີບັນຫາດອກຕອນນັ້ນ. 70 ພໍ່ຕູ້ເບິ່ງ 70 ບໍ່? ເອີ 70 ເຊັນ. ຕ້ອງຝັງລົງຮອດ 70. ບໍ່ແລ້ວ ຮະ ຝັງລົງຈົນ 70 ມັນກໍບໍ່ມີຮູຄານ. ອໍ ອັນຮູຄານຕົວເທິງຫັ້ນບໍ່? ເອີ ຝັງລົງຈັກເຊັນ? ມັນມີສີ່ຮູລຽນກັນນີ້ເດ້ ນີ້ເດ້ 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 ແຕ່ນີ້ລົງມາແລ້ວມັນກໍ 70 ລົງມາຫາຕີນເສົານີ້ ຕີນເສົານີ້. ເອີ ນີ້ ແລ້ວຝັງນີ້ປະມານເທົ່າໃດ? 30 ບໍ່? ເຮົາຊິຝັງ 30 ບໍ່ ຫຼືຊິຝັງ 40? ຄັນຝັງ 30 ແລ້ວມັນຊິຍັງ 40. ເອີ ຍັງຕົວເຮົາກໍ່ຂຶ້ນຫັ້ນບໍ່? ເອີ ຕົວເທຄານທັບຫັ້ນ. ໂອເຄ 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 ກໍ່ດິນບລັອກນະ. ຖ້າເຮົາຝັງເລິກລົງຫັ້ນກໍຊິອາດຊິເຫຼືອ 30 ເຊັນ. ເອີ 20 ເຊັນບໍ່ ແລ້ວແຕ່ ແລ້ວແຕ່ເຮົາມັກຕົວນັ້ນ. ກໍຈັ່ງວ່າກັນ ເພາະວ່າດິນນ້ອງເພິ່ນນີ້ມັນກໍສູງເຕີບແລ້ວເດ້ ສູງເຕີບແລ້ວ. ຕາມພໍ່ຄິດວ່າ ອັນນີ້ເນາະ ກໍພໍ່ກໍບໍ່ໄດ້ເປັນຄົນເຮັດ. ເຈົ້າ ເຈົ້າ. ມັນດິນເຮົາມັນສູງພໍແຮງນະ ເອົາລົງ 40 ມັນຍັງເຫຼືອ 30. ກໍໄດ້ ກໍໄດ້ ເຮົາກໍບໍ່ໄດ້ຫາດິນມາຖົມຫຼາຍ. ເອີ ມັນບໍ່ໄດ້ຖົມຫຼາຍ ບໍ່ໄດ້ຖົມຫຼາຍ. ເອີ ຖົມຈັກ 20 ເຊັນ. ເອີ ກໍໄດ້ຄືກັນ ຕົວນັ້ນກໍໄດ້ ບໍ່ມີບັນຫາ. ແນວນັ້ນນະ ບໍ່ມີບັນຫາດອກ. ເອີ ກໍຈັ່ງຄຸຍກັນ ແຕ່ວ່າ ຄັນວ່າ 70 ນີ້ ຄັນເຮົາເອົາລົງໃນ 50 ມັນກໍຍັງເຫຼືອແຕ່ 20 ເຊັນ. ແມ່ນ ເອີ ມັນກໍຊິແໜ້ນໜາຂຶ້ນໄປອີກ ເຮືອນເຮົາແໜ້ນບາດ. ກໍໄດ້ ເອົາລົງເລິກ ກໍໄດ້ຄືກັນ. ເອີ ກໍໄດ້ຄືກັນ ຕອນນັ້ນກໍ ແປວ່າມັນສູງແລ້ວເດ້ນີ້. ຕອນນີ້ສູງເຕີບແລ້ວ ສູງເຕີບແລ້ວ ບໍ່ມີບັນຫາປານໃດຕອນນີ້. ເອີ ພີ່ນ້ອງເອີຍເນາະ ກະແລ້ວຈັ່ງວ່າກັນດອກ. ມີແຕ່ຈັ່ງມາຄຸຍເລື່ອງລາຄາກ່ອນ ແລ້ວກະວິທີການສ້າງ ກະຈັ່ງບອກເພິ່ນອີກເທື່ອໜຶ່ງ ລາຄາເພິ່ນຊິເອົານຳເທົ່າໃດ. ເພິ່ນມາຄຸຍນຳພໍ່ຕູ້ບໍ່? ເອີ ເພິ່ນເວົ້າຄ່າວໆແລ້ວບໍ່ວ່າເທົ່າໃດ? ເພິ່ນເວົ້າຄ່າວໆຢູ່ 11 10 ປາຍນີ້ແຫຼະວ່າ 11 10 ປາຍ. ເອີ ມາລົມກັນກ່ອນວ່າ. ຍັງມີປາຍຢູ່ບໍ່? ເອີ ເນາະ ບຸນທະວີ. ເອີ ບັດໂຕສະດວກນີ້ ໂຕວ່າແປ້ນແບບນີ້ແຫຼະ ມັນບໍ່ໃຫ້ຫາ ມັນຈະເອົາຂອງມັນມາ. ເອົາວ່າ ຕໍ່ລາຄາກັນເອງ. ເອີ ກໍແລ້ວຈັ່ງໄປມາຕໍ່ນຳເພິ່ນ. ເອີ ເອີ ແປ້ນແບບບໍ່ແປ້ນແບບ ມັນກະ ເອີ ມັນຊ່າງເພິ່ນມີມັນກະດີ ແຕ່ວ່າ ຖ້າມີແປ້ນແບບແລ້ວມັນບໍ່ຫຼຸດໃຫ້ກັນ ມັນກະບໍ່ວ່າຕິ. ເຫັນວ່າກໍໄດ້ ກໍຈັ່ງວ່າກັນດອກເນາະ. ຈັ່ງວ່າຫັ້ນແຫຼະ ດຽວມາຄຸຍກັນ. ບໍ່ມີບັນຫາຕົວນີ້ ແລ້ວຈັ່ງມາບອກກັນ. ແປວ່າເຮົາກໍບໍ່ໄດ້ຊື້ແປ້ນແບບອີກບາດ. ເອີ ມັນກໍເງິນເຮົາມັນກໍ ຄັນໄປຈົກໄປຊື້ອີກແປ້ນແບບອີກ 10 ແຜ່ນ ມັນກໍໂຍ ແຜ່ນໜຶ່ງ 80 ນີ້ມັນກໍ 8 ແສນພຸ້ນເດ້. ເອີ ດຽວເຮົາຊິມາລົມນຳລາວດອກ ມື້ຄັນ ເອີ ບັດຂ້ອຍ ຄັນເຈົ້າມາແລ້ວຕ້ອງການຢາກພົບ ແລ້ວຂ້ອຍຊິໂທໃຫ້ມັນມາແລ້ວລົມກັນນະກັບ ໄດ້ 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 ບໍ່ມີບັນຫາ. ເອົາ ມື້ນີ້ນະມັນຄ່ຳແລ້ວ ຈັກມັນມາແລ້ວບໍ່ມາແຕ່ໃສ ກໍປະຕູເຂົາ. ຄ່ຳບໍ່ຄ່ຳກໍຈິງໆກໍຄຸຍໄດ້ຢູ່ ແຕ່ເຮົາຊິຟ້າວ ເອີ ພໍໝູ່ມານຳແດ່ ຊິພາເພິ່ນໄປທາງອື່ນນຳແດ່ ໄປວຽກທາງອື່ນກ່ອນ. ເອົາໃຫ້ເພິ່ນໄວ້ ບໍ່ເປັນຫຍັງ ບໍ່ຟ້າວກ່ອນ ຖືໄວ້ກ່ອນ. ອ້າຍຊິໃຫ້ເຈົ້າຂອບບຸນຂອບຄຸນເພິ່ນ. ຊິໄດ້ຕັ້ງເຮືອນໃຫ້ເຈົ້າກ່ອນເດີຫຳເດີ ໃຫ້ມັນເປັນແລ້ວເປັນຢ່າງໆໄປກ່ອນ ເພາະວ່າກະໄດ້ເສົາໄດ້ນີ້ແຫຼະເດ້. ຖ້າວ່າມັນຕັ້ງແລ້ວແຫຼະ ມັນບໍ່ມີເງິນໄປຕໍ່ກະໂຈະກ່ອນ ສ່ຳນີ້ກ່ອນ. ເອີ ມີເງິນກະຈັ່ງຫາຕໍ່ໄປ. ແມ່ນ ແລ້ວກະຕັ້ງເສົາເທຄານ ແລ້ວກະເຮົາຕ້ອງຫາຊື້ໄມ້ມາ ຊື້ໄມ້ມາ ແລ້ວກະຫາຄ່າຊ່າງມາ. ໄມ້ນີ້ກະ ດຽວຊິໃຫ້ພໍ່ຕູ້ລາວຫາຈ້າງຄົນຜ່ານີ້ ໄດ້ຫຼາຍເຕີບໄດ໋ນີ້ພີ່ນ້ອງເອີຍ. ໄມ້ 48. ເອີ ເຮົາກໍປະຢັດຄ່າໄມ້ຕົວນີ້ໄປນຳ. ໄດ້ຢູ່ 10 ໂຕ. ເອີ ພໍພຸ້ນເບິ່ງ ຄັນ 48 ໄດ້ ໄມ້ໄວ້ເຮັດໄມ້ຫຼັງຄາມັນ ຊຸດຫຼັງຄາມັນຊະ ເຮັດແປ້ ແມ່ນ ຈັ່ງວ່າກັນ ພີ່ນ້ອງເອີຍເນາະ. ເອີ ມີແຕ່ເບົາລີກໍພາວະນາຢູ່ ຢາກໃຫ້ແລ້ວ ຢາກໃຫ້ໄດ້ ເຮັດຈັ່ງໃດ? ເອີ ຢາກໃຫ້ ເບົາວຽນລາວເວົ້າວ່າໂຕສັ້ນນະ ລາວວ່າປາດເຮັດດັງໄດ້ ລາວເວົ້າ. ກໍເບິ່ງຕົວຈິງກ່ອນ ເຮັດໂຕກະຫຼຸດນັ້ນບໍ່? ເອີ ກໍໄດ້ຢູ່. ໂຕກະຫຼຸດນະ ໂຕສັ້ນໆນະ ສັ້ນ ເຮັດດັງມັນ ສົມມຸດວ່າດັງ ເຮົາຊິເອົາຈັກເຊັນ? ກໍຊົງຊິໄດ້ຢູ່ ສົມມຸດວ່າ 70 ເຊັນ ຫຼື 80 ເຊັນໄດ້ ດັງ ກະຕ້ອງຖາມຊ່າງເພິ່ນອີກ ໂຕນັ້ນກໍໄດ້ເບິດເລີຍ. ບໍ່ແລ້ວ ຫຼັງມັນນີ້ໄດ໋ ຫຼັງມັນນີ້ ຄັນດັງສູງນີ້ ມັນຊິເບີດໂພດ. ກະແມ່ນ ເຮົາ ຄືທີ່ເຈົ້າເຄີຍເຮັດນະ ເອົາຈັກເຊັນຈັ່ງດັງມັນ ກະເທີບມາຮອດ. ຕ້ອງໄປເບິ່ງຕົວຈິງ ກໍຢາກລືມໄປ ເຮືອນສາວແຕວຈັກເທົ່າໃດ ຄືຕອນນັ້ນເທົ່າໃດຊະ ຕອນນັ້ນ ເບີດ ຈະເບີດໂພດບໍ່ນະ? ດັງແລ້ວ ໂອ້ ຊິເປັນແມັດກວ່າພຸ້ນຈັກ ເປັນແມັດກວ່າພຸ້ນແຫຼະ ສູງໂພດອັນນັ້ນ ມັນຍາວອີ່ຫຼີເດ້ເຮືອນເຂົາ. ເອີ ແຕ່ວ່າເບີດຫຼາຍກໍຂີ້ຮ້າຍ ບໍ່ງາມ. ເອີ ເອົາພໍດີ ພໍດີ ສ່ຳໃດສ່ຳໜຶ່ງ. ເອີ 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 ປ້າ ມີແຕ່ແນວນັ້ນເດີ ໃຫ້ເຈົ້ານົບມືຄືເກົ່າຫັ້ນແຫຼະເດີພໍ່ຕູ້ເດີ. ເອີ ເອີ ໃຫ້ພໍ່ຕູ້ເວົ້າກ່ອນກໍໄດ້ ໃນນາມແທນລູກຫຼານ. ອາດຈະຫຍັບເຂົ້າມາໃກ້ໆພໍ່ຕູ້ດ້ວຍຄັບ. ເອີ ຫຍັບມາ ຫຍັບມາ ໃຫ້ອວຍພອນໃຫ້ເພິ່ນ ຖືວ່າເພິ່ນເມດຕາເຈົ້າໄດ໋ນີ້ໄດ໋. ເອີ ກໍຊິໄດ້ເຮັດເຮືອນເຮັດຊານ. ຫຼັງຈາກທີ່ໄດ້ຢູ່ກະຕູບເກົ່ານີ້ກະ ຢ່າງໜ້ອຍກໍໄດ້ດິນແລ້ວເດ້ນີ້. ໄດ້ນ້ຳແລ້ວ. ບໍ່ໄດ້ມີບັນຫາແລ້ວວ່ານ້ຳກໍໄດ້. ເອີ ບໍ່ ມີແຕ່ຜູ້ເຈົ້າຂີ້ຄ້ານດຸ ຂີ້ຄ້ານສູບ. ໂຊກດີແລ້ວ ຖ້າມີເງິນມີທອງກໍຈັ່ງຊື້ໄດຊື້ຫຍັງມາໃສ່ ກໍຈັ່ງວ່າກັນອີກ. ໂອ້ຍ ອັນນີ້ກໍໄດ້ ບັດມັນມີໄຟ. ເອີ ບໍ່ຍາກອັນນະ ພີ່ນ້ອງເອີຍ. ດຽວນີ້ມັນບໍ່ທັນເວົ້າດອກ. ກໍມີແຕ່ນັ້ນແລ້ວ ໃຫ້ພໍ່ຕູ້ເດີ ພໍ່ຕູ້ເດີ ເອົານົບມືນຳກັນເດີ ເຮົາຊິບອກຊື່ຜູ້ໃຫຍ່ເພິ່ນກ່ອນ. ເພິ່ນຊື່ວ່າເອື້ອຍຊິວ ເອື້ອຍຊິວອາລາສກາ ເພິ່ນຢູ່ເມືອງນອກພຸ້ນແຫຼະ ພຸ້ນແຫຼະ ເພິ່ນເປັນຄົນລາວເຮົານີ້ແຫຼະ ແຕ່ວ່າເພິ່ນໄປຢູ່ພຸ້ນ. ເອື້ອຍຊິວອາລາສກາ ເພິ່ນເຄີຍຝາກມາຊ່ອຍນ້ອງເພິ່ນເທື່ອໜຶ່ງແລ້ວ. ສອງ ເທື່ອໜຶ່ງ ເທື່ອໜຶ່ງ ອ້າຍ ແລະອ້າຍແບ່ງເງິນສົດໃຫ້ເຈົ້າ ແລະອ້າຍເກັບມາຊື້ເສົາໃຫ້ເຈົ້າ ແລ້ວກໍມີເງິນເພິ່ນນຳໂຮມກັນມາ. ເອີ ພີ່ນ້ອງ ແລ້ວກະອີກລ້ານໜຶ່ງກໍເປັນຂອງຜູ້ໃຫຍ່ໃຈບຸນອີກທ່ານໜຶ່ງ. ເປັນຄົນລາວຄືກັນ ແຕ່ວ່າເພິ່ນບໍ່ໃຫ້ອອກຊື່ອອກສຽງຜູ້ນີ້. ກໍໂຮມໄວ້ນຳກັນນີ້. ເອົາໄປຊື້ເຮັດເຮືອນໃຫ້ນ້ອງນີ້ແຫຼະ. ເອົາໃຫ້ພໍ່ຕູ້ໃຫ້ພອນເພິ່ນແດ່ ລະຂອບບຸນຂອບຄຸນເພິ່ນແດ່. ນົບມືຄັບ ນົບມື. ເອີ ພໍ່ຕູ້ເວົ້າຜ່ານນີ້ໂລດ ເພິ່ນເບິ່ງຢູ່. ເອົາ ຊື່ເພິ່ນແລ້ວມັນຊິເວົ້າບໍ່ໄດ້. ເອື້ອຍຊິວ. ເອີ ບອກວ່າເອື້ອຍຊິວກໍໄດ້. ຂໍຂອບບຸນຂອບຄຸນອັນເນາະ ອັນ ຜູ້ໃຫຍ່ໃຈບຸນຊື່ວ່າ ຊິວ ຊິວເນາະ ຜູ້ເມດຕາກະລຸນາຫຼານຜູ້ຂ້ານີ້ແຫຼະ ແລ້ວກະຜູ້ໃຫຍ່ໃຈບຸນອີກທ່ານໜຶ່ງ ແລ້ວກະຜູ້ໃຫຍ່ໃຈບຸນອີກທ່ານໜຶ່ງ ເພິ່ນບໍ່ອອກຊື່ພຸ້ນນະ ເພິ່ນບໍ່ໃຫ້ອອກຊື່ ກໍ ເຈົ້າ ຂໍຂອບບຸນຂອບຄຸນ ເຈົ້າ ນຳຜູ້ໃຫຍ່ໃຈບຸນ ເຈົ້າ ເໝິດທັງສອງທ່ານນີ້ແຫຼະ ໃຫ້ທ່ານມີສຸຂະພາບເຂັ້ມແຂງ ແຕ່ນີ້ຕໍ່ໄປໃຫ້ທ່ານນັ້ນມີສຸຂະພາບເຂັ້ມແຂງ ໃຫ້ມີອາຍຸໝັ້ນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແຕ່ນີ້ຕໍ່ໄປ ໃຫ້ຜູ້ໃຫຍ່ໃຈດີນີ້ ໃຫ້ມີອັນ ມີບຸນມີຄຸນຫຼາຍໆ ມາຊ່ວຍລູກຊ່ວຍຫຼານ ເຈົ້າ ໃຫ້ມີຄວາມລ່ຳຄວາມລວຍ ເຈົ້າ ເງິນຄຳເງິນທອງທີ່ວ່າທ່ານທັງສອງນັ້ນໄດ້ສົ່ງມາຊ່ວຍລູກຊ່ວຍຫຼານຜູ້ຂ້ານີ້ແຫຼະ ຂໍໃຫ້ກັບຄືນເມືອຫາອັນຜູ້ໃຫຍ່ໃຈບຸນອີກຮ້ອຍເທົ່າພັນເທົ່າພຸ້ນເດີ ໃຫ້ຜູ້ໃຫຍ່ມີສຸຂະພາບເຂັ້ມແຂງ ມີອາຍຸໝັ້ນຍືນ ສຸຂັງພະລັງ ເບິດທັງສອງຄົນ ໃຫ້ເບິ່ງລູກເບິ່ງຫຼານຕໍ່ໄປ ເອົາ ສາ ໃຫ້ອາຍຸໝັ້ນຍືນ ໂອເຄ ເອົາ ເຈົ້າເອົາໄມນຳພໍ່ຕູ້ເວົ້າຈັກໜ່ອຍລະຄັບ ມີໜີບໃສ່ຄໍເສື້ອເຈົ້າຫັ້ນ ຈະໃຫ້ເພິ່ນເຮົາໜີບກໍໄດ້ ແລ້ວ ອ່ະ ເຈົ້າເວົ້າເດີ ບັດນີ້ເດີ ໂດຍ ຂອບບຸນຂອບຄຸນເດີ ເອື້ອຍຊິວ ເອື້ອຍຊິວ ແລະກະຜູ້ໃຫຍ່ໃຈດີອີກທ່ານໜຶ່ງ ຜູ້ໃຫຍ່ໃຈດີອີກທ່ານໜຶ່ງ ເຈົ້າເວົ້າໄປບັດນີ້ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ທີ່ຊ່ວຍເຮັດເຮືອນເຮັດຊານໃຫ້ນ້ອງບຸນທະວີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໂດຍ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນ ປາດຖະໜາສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສິ່ງນັ້ນ ໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາເດີ ສົມຄວາມປາດຖະໜາເດີ ເອົາ ສາທຸ ເອົາ ສັ້ນໆ ປະມານນີ້ແຫຼະ ພີ່ນ້ອງເອີຍເນາະ ເອົາ ກໍຖືວ່ານ້ອງບຸນທະວີມີໂຊກແລ້ວມື້ນີ້ ພີ່ນ້ອງເອີຍເນາະ ເຄີຍຈັບເງິນຫຼາຍຊີ້ຢູ່ບໍ່ຫຳ? ເງິນ 10 ປາຍລ້ານພຸ້ນນະ ພີ່ນ້ອງເອີຍ ກໍສ່ຳເງິນນ້ອງເພິ່ນນັ້ນແຫຼະ ຊິເຮັດເຮືອນໃຫ້ນ້ອງເພິ່ນ ພີ່ນ້ອງເອີຍ ແຕ່ວ່າບ່າວລີເປັນຄົນ ເອົາໄວ້ ບໍລິຫານ ເພິ່ນໃຫ້ບ່າວລີເປັນຄົນຈັດການໃຫ້ ກໍແບບນີ້ແຫຼະ ເຮັດແຕ່ເກົ່າກໍໄດ້ ມີແຕ່ຊື້ຫັ້ນຊື້ນີ້ກໍເຮົາມາຈ່າຍ ແຕ່ວ່າເງິນນັ້ນເຮົາຈົດໄວ້ວ່າມີເທົ່າໃດເທົ່າໃດ ພີ່ນ້ອງເອີຍ ກໍຮູ້ຈຳນວນເງິນ ມີຍອດ ມີບິນ ມີຫຍັງເບິດຄັກແນ່ເນາະ ມາ ອ້າຍຊິເກັບໄວ້ບັດນີ້ ເບິ່ງ ອ້າຍຊິແບ່ງໃຫ້ໄວ້ໄປຊື້ຫັ້ນຊື້ນີ້ກິນ ເອົາ ໄປຊື້ຫຍັງກິນມື້ແລງເດີ ເອົາ ອັນນີ້ອ້າຍໃຫ້ ອັນນີ້ເອົາ ໄປຊື້ຫຍັງກິນກັບນ້ອງແບ່ງກັນເດີ ແບ່ງກັນກິນ ປະຢັດໃຊ້ຫັ້ນແຫຼະເຮີ້ຍ ຊື້ຂອງກິນມາ ເອົາແໜ້ນໆເດີພໍ່ຕູ້ເດີ ເອົາໄປປະກ່ອນ ມັນຊິຄ່ຳແຫຼະ ຂອບໃຈໃຫ້ລູກຫຼານຢູ່ດີມີແຮງ ແຕ່ນີ້ຕໍ່ໄປ ຄິດອັນໃດກໍໃຫ້ໄດ້ອັນນັ້ນ ໂດຍ ຄວາມມຸ່ງມາດປາດຖະໜາລູກຫຼານເດີ ໂດຍ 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 ສຸຂັງພະລັງໝັ້ນຍືນ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆ ໄປກ່ອນ ມັນຊິຄ່ຳແລ້ວ ພີ່ນ້ອງເອີຍ ໄປ ພໍ່ຕູ້ກໍເຂົ້າເມືອບ້ານບໍ່ບັດນີ້? ເຂົ້າຫັ້ນແລ້ວ ມັນຍາກເນາະ ຫຼົບໄປຫຼົບມາລາວກໍໄດ້ ໂອ້ ໄປຄ່ຳແລ້ວພັດບໍ່ໄດ້ອີກ ຄ່ຳນີ້ພັດບໍ່ກ້າຢູ່ຜູ້ດຽວບັດນີ້ ໄປ ອ້າຍໄປປະເດີຫຳເດີ ມາ ເອົາໄມ້ໃຫ້ອ້າຍມາ ໂອເຄ ໂອເຄ ໂອ້ ລາວຊິເມືອນຳໃຜ ລາວມານຳອ້າຍນີ້ ເຮົາຢູ່ລົດ ຮະ ຢູ່ລົດພຸ້ນ ເອີຍ ໄປ ບໍ່ຍາວ ໄປ ຖືໄມ້ໃຫ້ຂ້ອຍແດ່ ໄປ ເມືອປະເລີຍເດີ ບັດນີ້ເດີຫຳເດີ ສະບາຍດີ ສະບາຍດີ ໄປ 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 ບ່າວລີຂໍໂຕເດີນທາງກ່ອນ ເອົາ ມີແຕ່ຂອບບຸນຂອບຄຸນຫຼາຍໆເດີ ທາງເອື້ອຍຊິວອາລາສກາ ແລ້ວກະທາງແມ່ໃຫຍ່ໃຈດີອີກທ່ານໜຶ່ງ ເພິ່ນຝາກເງິນມາຊ່ອຍນ້ອງບຸນທະວີເນາະ ກໍມີແຕ່ໃຫ້ເພິ່ນລ່ຳເພິ່ນລວຍ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານເນາະ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມປາດຖະໜາ ໃຫ້ເຈົ້າຄິດເງິນກໍໃຫ້ໄດ້ເງິນ ຄິດທອງກໍໃຫ້ໄດ້ທອງເນາະ ຢ່າຂັດຢ່າຂ້ອງອີ່ຫຍັງທັງສິ້ນເນາະ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍ ສະບາຍດີເດີ ແລ້ວເຈີກັນ ບາຍບາຍພີ່ນ້ອງ ໂດຍໆ.